ໃນໂອກາດທີ່ເຂົ້າຮ່ວມກອງປະຊຸມເຜີຍແຜ່ວຽກງານການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ ໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ວັນທອນ ພົນນະສານ ຮອງຫົວໜ້າພະແນກປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວ ກ່ຽວກັບກອງປະຊຸມຄັ້ງນີ້, ເຊິ່ງແມ່ນການເສີມສ້າງອະນາຄົດຂອງລາວໃຫ້ມີຄວາມທົນທານຕໍ່ການປ່ຽນແປງດິນຟ້າອາກາດ. ກອງປະຊຸມເຜີຍແຜ່ວຽກງານການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວຄັ້ງນີ້ ຈະເປັນໂອກາດໃນການສ້າງກົນໄກການປະສານງານໃຫ້ແກ່ທຸກພາກສ່ວນທີ່ກ່ຽວຂ້ອງ ແລະ ເສີມສ້າງແນວທາງການເຊື່ອມສານແຜນງານ ແລະ ນະໂຍບາຍການປັບຕົວດັ່ງກ່າວ ເຂົ້າໃນກົນໄກຂອງພາກລັດ ແລະ ອົງການຈັດຕັ້ງທີ່ກ່ຽວຂ້ອງ. ພ້ອມດຽວກັນນັ້ນ, ຍັງເປັນໂອກາດໃນການເຜີຍແຜ່ບັນດາກິດຈະກຳທີ່ພົ້ນເດັ່ນໃນ ສປປ ລາວ ທີ່ປະກອບສ່ວນໃນການສ້າງຄວາມທົນທານຕໍ່ການປ່ຽນແປງດິນຟ້າອາກາດ ແລະ ການພັດທະນາແບບຍືນຍົງ. ນອກຈາກນີ້, ກອງປະຊຸມຍັງຈະມີຈຸດວາງສະແດງບັນດາວຽກງານການປັບຕົວຕໍ່ການປ່ຽນແປງດິນຟ້າອາກາດຈາກບັນດາພາກສ່ວນທີ່ກ່ຽວຂ້ອງ. ກອງປະຊຸມມື້ນີ້ກໍເປັນກອງປະຊຸມທີ່ໄດ້ນຳສະເໜີກ່ຽວກັບກອບນະໂຍບາຍ ເປັນຕົ້ນແມ່ນແຜນງານແຫ່ງຊາດໃນການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ. ນອກຈາກນັ້ນກໍແມ່ນໄດ້ນຳສະເໜີກ່ຽວກັບແຜນປັບຕົວເຂົ້າກັບການປ່ຽນແປງດິນຟ້າອາກາດຂອງຂະແໜງການ, ຊຶ່ງວ່າເປັນແຜນໜຶ່ງທີ່ວ່າຈະຊ່ວຍທາງພວກເຮົານີ້ໃນການທີ່ວ່າຈະຮັບມື ເປັນແຜນທີ່ຈະຫຼຸດຜ່ອນຜົນກະທົບຢູ່ຂັ້ນສູນກາງ ແລະ ທ້ອງຖິ່ນ. ນອກຈາກນັ້ນ ຍັງເປັນເວທີທີ່ວ່າໄດ້ເຊື້ອເຊີນບັນດາພາກສ່ວນຕ່າງໆທີ່ກ່ຽວຂ້ອງ ເປັນ development partner ບໍ ເປັນ private sector ບໍ ກໍໄດ້ເຂົ້າມາຮ່ວມວາງສະແດງ ແລກປ່ຽນ ຕັ້ງບູດໃນການວາງສະແດງໃນນະວັດຕະກຳຕ່າງໆ ເປັນຕົ້ນແມ່ນຕິດພັນກັບວຽກງານການປ່ຽນແປງດິນຟ້າອາກາດ, ໂດຍສະເພາະແມ່ນວຽກງານການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ. ຊຶ່ງວ່າແຜນງານດັ່ງກ່າວນີ້ແມ່ນໄດ້ສຸມໃສ່ເກົ້າຂະແໜງການບຸລິມະສິດເນາະ ເປັນຕົ້ນແມ່ນກະສິກຳ, ປ່າໄມ້, ຂົງເຂດພະລັງງານ, ຂົງເຂດນ້ຳ, ຂົງເຂດການທ່ອງທ່ຽວ, ຂົງເຂດແຮງງານສະຫວັດດີການ ແລະ ກະການສຶກສາເນາະ, ຖືວ່າກວມໝົດທຸກຂົງເຂດ ເພື່ອເປັນບ່ອນອີງໃນການໃຫ້ຂະແໜງການທີ່ກ່ຽວຂ້ອງ ເພື່ອໄປຈັດຕັ້ງປະຕິບັດ ຜັນຂະຫຍາຍຮັບມືຂອງຂະແໜງການ ເພື່ອຫຼຸດຜ່ອນຄວາມສ່ຽງ ແລະ ຄວາມບອບບາງຈາກການປ່ຽນແປງດິນຟ້າອາກາດໃນຕອນໜ້າ ໃຫ້ຫຼຸດຜ່ອນຜົນກະທົບທາງລົບໃຫ້ນ້ອຍລົງ. ທ່ານຍັງໄດ້ໃຫ້ຮູ້ຕື່ມວ່າ ຈຸດປະສົງຫຼັກຂອງກອງປະຊຸມຄັ້ງນີ້ ແມ່ນເພື່ອເປັນການເພີ່ມທະວີການຮ່ວມມືຂອງທຸກພາກສ່ວນທີ່ກ່ຽວຂ້ອງ ໃນວຽກງານການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ ແລະ ການສ້າງຄວາມທົນທານຮ່ວມກັບບັນດາພາກສ່ວນທີ່ກ່ຽວຂ້ອງ ເພື່ອເຜີຍແຜ່ວຽກງານການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ, ແຜນງານປັບຕົວຂອງຂະແໜງການ ແລະ ຂອງທ້ອງຖິ່ນ, ລວມທັງການສົ່ງເສີມການມີສ່ວນຮ່ວມຂອງພາກສ່ວນທຸລະກິດເອກະຊົນ ເພື່ອສ້າງເວທີສົນທະນາ ແລະ ການແລກປ່ຽນຂໍ້ມູນກັບບັນດາຂະແໜງການໃນຂັ້ນສູນກາງ ແລະ ຂັ້ນທ້ອງຖິ່ນ ກ່ຽວກັບວຽກງານການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ ແລະ ເພື່ອເສີມສ້າງວຽກງານການສ້າງຄວາມທົນທານຕໍ່ການປ່ຽນແປງດິນຟ້າອາກາດ ໃຫ້ສອດຄ່ອງກັບບັນດານະໂຍບາຍແຜນງານແຫ່ງຊາດ.